ຮູ້ຄວາມໜ້າ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ນຸ່ນກະຊິອອກເດີນທາງແຕ່ເຊົ້າໆເນາະ ບັນຍາກາດດີເນາະ. ເຊົ້ານີ້ກະປະມານ 9 ໂມງປາຍໜ້ອຍໜຶ່ງເນາະ ນຸ່ນຊິອອກເດີນທາງພາພີ່ນ້ອງໄປທຳບຸນຢູ່ວັດເມືອງຫຼາເນາະ. ເຊິ່ງເຮົາຊິອອກເດີນທາງຈາກບ້ານນຸ່ນໄປຮອດໃນເມືອງ ແລ້ວກະຈາກໃນເມືອງເຂົ້າໄປເມືອງຫຼາອີກເທື່ອເນາະ. ຕອນນີ້ກໍຄືນຸ່ນຊິອອກເດີນທາງນີ້ນະ ນຸ່ນຍັງບໍ່ຮູ້ເລີຍວ່າສະພາບແບບວ່າທາງໃດຝົນຕົກ ຫຼືວ່າທາງດີບໍ່ ບໍ່ດີ ບໍ່ໄດ້ກວດຫຍັງເລີຍ. ຕອນນີ້ຄືຊິອອກເດີນທາງໄປພຸ້ນນະ ຕັ້ງໃຈຢາກໄປທຳບຸນ ເພາະວ່າຊ່ວງນີ້ກໍຄືແບບບໍ່ສະບາຍໃຈຫຼາຍສິ່ງຫຼາຍແນວເນາະ ແລ້ວກະຕັ້ງໃຈວ່າຊິໄປເຮັດບຸນຢູ່ພຸ້ນ ເພາະວ່າວັດຢູ່ພຸ້ນກໍຄືເຮົາສາມາດບະໄດ້ ແລ້ວກະຂໍພອນໄດ້ ເຮັດບຸນໄດ້ ແລ້ວກະແກ້ເຄາະອີ່ຫຍັງຕ່າງໆເນາະ. ແຕ່ວ່າມື້ນີ້ນຸ່ນຕັ້ງໃຈໄປເຮັດບຸນ ແລ້ວກະລົດບະເນາະ ເພາະວ່າກະຫຼາຍເດືອນເຕີບທີ່ບໍ່ໄດ້ໄປເມືອງຫຼາເນາະ. ໄປແລ້ວແຕ່ລະເທື່ອໄປນີ້ມັນບໍ່ເຂົ້າໄປຮອດວັດເນາະ ແຕ່ວ່າເທື່ອນີ້ກໍຄືຕັ້ງໃຈຈາກບ້ານຊິອອກເດີນທາງໄປພຸ້ນ. ດຽວບັນຍາກາດຊິເປັນແນວໃດເນາະ ນຸ່ນກໍຊິພາພີ່ນ້ອງເນາະ ເດີນທາງໄປເມືອງຫຼາກັນເລີຍເນາະພີ່ນ້ອງ. ຕອນນີ້ເຮົາກະເລີ່ມຊິອອກເດີນທາງເນາະພີ່ນ້ອງ. ໃນຍາມເຊົ້າມື້ນີ້ກະສະພາບອາກາດກະຄ່ອນຂ້າງຈະດີກັນເລີຍເນາະ ຝົນກະບໍ່ຕົກແລ້ວເນາະ ຟ້າແດດແຕ່ເຊົ້າເລີຍເນາະ. ນີ້ບັນຍາກາດດີ ເດີນທາງເຂົ້າໄປໃນເມືອງເນາະ ກ່ອນຊິໄປຮອດໃນເມືອງກໍບໍ່ແມ່ນງ່າຍເນາະ. ແຕ່ວ່າເສັ້ນທາງທາງບ້ານເຮົານີ້ຄ່ອນຂ້າງຈະດີແລ້ວສ່ຳນີ້ນະ ທຽບກັບເສັ້ນທາງອື່ນ ບາງທີກໍໜັກກວ່ານີ້ເນາະ ເປັນທາງແດງຊ້ຳ. ອັນນີ້ແມ່ນທາງດີແລ້ວພີ່ນ້ອງເອີຍ. ນີ້ເຮົາກໍຊິເດີນທາງໄປວັດເມືອງຫຼາເນາະ. ຕອນນີ້ເຮົາເດີນທາງເຂົ້າມາຮອດໃນເມືອງແລ້ວ ບັນຍາກາດດີຢູ່ໃນເມືອງນະ ຝົນບໍ່ຕົກ ທ້ອງຟ້າກໍບໍ່ແດດຫຼາຍ. ຕອນນີ້ໜ້າຈະປະມານ 10 ໂມງເຄິ່ງ ຫຼືວ່າ 11 ໂມງນີ້ແຫຼະ ພໍດີເຂົາເຈົ້າເລີກການ ລົດຈະຫຼາຍເປັນພິເສດໜ້ອຍໜຶ່ງ. ສອງແຍກ ສາມແຍກ ເຮົາຈະແຍກໄປເມືອງຫຼາເນາະ. ເຮົາເດີນທາງອອກຈາກຕົວເມືອງມາໜ້ອຍໜຶ່ງເນາະ ມາຮອດແຖວໃກ້ໆໂຮງຮຽນຊົນເຜົ່າ ກໍຈະມີລົດຕິດແບບຊີ້ ຢູ່ແປະລົດຂີ້ເຫຍື້ອ ເພາະວ່າເຂົາເຈົ້າກຳລັງສ້າງເສັ້ນທາງໃໝ່ເນາະ. ຕາມນັ້ນກໍແມ່ນແຕ່ລົດຕິດເນາະ ບໍ່ແມ່ນຕິດດອກ ເຂົາເຈົ້າບໍ່ໃຫ້ຜ່ານເນາະ ມັນມີເປັນຊົ່ວໂມງໃຫ້ຜ່ານຈັ່ງຊີ້. ເດ້ ໂອ້ ມີຂີ້ດິນພຸ້ນ ລົດລາກ ເດີນທາງເນາະ. ໂອ້ ຈະຮອດບໍ່ນໍເມືອງຫຼານີ້ ລົດເຕັມເລີຍ ຄົນກໍຫຼາຍອີກ. ນັ່ງນີ້ຜ່ານໄປເນາະ ປະມານ 30 ນາທີໄດ້ແລ້ວ ຍັງບໍ່ຄືບໜ້າ ຍັງບໍ່ໄດ້ໄປໃສເລີຍ. ທຸກຄົນກໍຄືຢືນຖ້າ ນັ່ງຖ້າຢູ່ໃນເມືອງ ລົດເຕັມຂ້າງຫຼັງ. ພໍດີຕອນນີ້ມັນເປັນອັນໂມງເລີກວຽກຂອງເຂົາເຈົ້າເດ້. ທາງຈະສູງໜ້ອຍໜຶ່ງເນາະ. ອັນນີ້ກໍຍາມໃດຊິໄດ້ໄປ ຊິໄດ້ໄປແລ້ວຕິ. ໃກ້ໆລະ ໃກ້ໆລະ. ແດດກໍແດດເນາະ. ຄັນຮົ່ມໃຫ້ເປັນປະໂຫຍດ ຊິໄດ້ໄປແລ້ວ. ເ ອົາເຄື່ອງຮົ່ມມາປ້ອງກັນຝົນ ຕົວນີ້ປ້ອງກັນແດດໄດ້ແລ້ວ. ໂອ້ຍ ຄ່ອຍຫຍັບອີກ. ໂມງໃດຊິໄດ້ໄປຕໍ່ນີ້? ເຮີ້ຍ ຜູ້ໃດເຂົ້າໄປຫຍຸ້ງອີກເນາະ ໄດ້ຖອຍກັບ. ເວນນີ້ໄດ້ອ່ຽວໄປອ່ຽວມາເນາະ. ໂອ້ຍ ມີຄົນນັ້ນມາ ເລີ່ມແລ້ວ ເລີ່ມຊິໄດ້ອອກເດີນທາງກັນແລ້ວ. ໄປ ໂອ້ ເອົ້າ ໃຫ້ແຕ່ຄົນທາງໜ້າໄປບາດນີ້. ເຮົາທາງຫຼັງກໍໄດ້ໄປແລ້ວ. ເອີ ໄດ້ໄປແລ້ວ. ເດ້ ທາງເປັນແບບນີ້ເລີຍ ເຂົາໃຫ້ໄປນະ. ໂຫ ຍາມກັບນີ້ເຮັດຈັ່ງໃດເນາະ? ເດັກນ້ອຍໄປໂຮງຮຽນກໍບໍ່ໄດ້ໄປ ກໍໄປຈອດຄ້າງຢູ່ຫັ້ນ. ໂອ້ ເປັນທາງໜັກໜ່ວງ ໜັກໜ່ວງ. ເຂົາເຈົ້າກຳລັງແປງໃໝ່ເນາະ ເຮັດໃໝ່ໝົດ. ເຮັດໃໝ່ມັນຈະງາມໆແຫຼະເນາະ ແຕ່ຍັງຈະບໍ່ງາມດົນແຫຼະ ເບິ່ງສະພາບນີ້. ໂອ້ ເຮັດທາງຍາມຝົນອີກ ຂີ້ຝຸ່ນຫຍັງກັບຫຍັງນີ້. ແປກເສັ້ນທາງ. ເຈີອີກແລ້ວ ເສັ້ນທາງທີ່ແບບວ່າເຕັມດ້ວຍລົດ ລົດຕິດເນາະ ລົດຂວ້ຳວ່າຫັ້ນ. ລົດຂວ້ຳ. ໂອ້ຍ ໂອ້ໂຫ ເດີນທາງຄົບລົດຊາດໃນການເດີນທາງຂອງເຮົາເນາະ ເພາະວ່າລົດຕິດຕັ້ງແຕ່ພຸ້ນເນາະ. ແລ້ວໃຄເຮົາຂີ່ລົດຈັກເນາະ ຄັນວ່າລົດໃຫຍ່ນີ້ບໍ່ໄດ້ເລີຍເດ້. ເສັ້ນທາງຂ້າງໜ້າເປັນແບບນີ້ ຂ້າງຫຼັງບໍ່ຮູ້ ຄວາມໜັກເນາະ ແມ່ນແຕ່ຫຼຸມແຕ່ຂຸມ. ໂອ້ໂຫ ລົດຈົກເທິງພຸ້ນນະ. ຜູ້ໃດໄວແລ້ວທ່ຽວມາເນາະ ຜູ້ໃດຊ້ານີ້ໄດ້ຈອດຢູ່ຫັ້ນ. ໂອ້ຍ ປານເທດສະການງານບຸນພີ່ນ້ອງ ເຫັນເດີນທາງມາເມືອງຫຼ້າມື້ນີ້ເນາະ. ກ່ອນຊິຮອດນີ້ ໂອ້ ວ່າຊິກັບແລງນີ້ ຮອດຈັກໂມງ ສະພາບເປັນຈັ່ງໃດ ລົດຕິດມາທັງໄປທັງກັບເນາະ ເບິ່ງຊົງນີ້. ໃຄແຕ່ເຮົາບໍ່ມີລົດໃຫຍ່ຄືຄົນອື່ນເນາະ. ໂອ້ ອັນຕະລາຍ. ມາຕິດລົດທົວ ແມ່ນລະ ລົດຕິດພໍແຮງແລ້ວ ຕີນລົດທົວອີກ. ໂອ້ຍ ເຮົາໜ້າຈະຜ່ານພົ້ນວິກິດໄປໄດ້ເນາະ. ມັນໜ້າຈະວ່າງໜ້ອຍໜຶ່ງແລ້ວເນາະ ແຕ່ວ່າທາງຫຼັງນີ້ ໂອ້ໂຫ ລົດຕິດຂະໜາດເລີຍພີ່ນ້ອງ. ກີ່ໂມງເຮົາຈະຮອດເມືອງຫຼ້ານີ້? ສະພາບເຮົາເດີນທາງເນາະພີ່ນ້ອງ ນີ້ ມຸດກຸບ ທາງມັນເປັນທາງດິນແດງ. ໂອ້ໂຫ ມືນຕາບໍ່ໄດ້ເລີຍ. ເກັບປີ້ລົດອີກ. ນີ້ງາມເນາະ ເຈົ້າກາແຟ ຄືແນວຢູ່ແນວກິນ ອະໄລທຳໄມ ນີ້ເຄື່ອງປ່າ. ແຕ່ລະເທື່ອເນາະ ເຮົາມາແວ່ກໍຈະເປັນບ່ອນນີ້ເນາະ ແລ້ວເຮົາກໍຈະເດີນທາງຕໍ່ກັນເລີຍ. ບາງຈຸດກໍທາງເປ່ເພເອົາແທ້ເອົາວ່າເນາະ ຢູ່ເມືອງຫຼານີ້ ໂອ້ ໃຊ້ເວລາໃນການເດີນທາງນີ້ຫຼາຍຊົ່ວໂມງ ຍ້ອນວ່າທາງບໍ່ດີເນາະ. ທາງດີນີ້ກໍບໍ່ຮອດ 30 ນາທີກໍຮອດ. ທາງເປັນມະໂລກໂຄກຄາເນາະ ລົດນີ້ຕຳໃຕ້ຕຳເໜືອຢູ່. ຄັກສຸດເນາະ ເຮືອນເຂົາເຈົ້າແຖວນີ້ນະ ບ້ານນີ້ ນາຢູ່ຕິດແຄມເຮືອນເລີຍ. ມັກແບບນີ້ ທຳມະຊາດດີເດ້. ປູກນາຢູ່ແຄມເຮືອນເລີຍເດ້ ກ້າເຂົ້າ ຄັກສຸດເນາະ. ເດີນທາງມາຈົນທົ່ວ ທາງເພິ່ນແທບເພິ່ນວ່າ ເອີຍເນາະ ຫິວເຂົ້າອີກເນາະ ກ່ອນຊິຮອດນີ້ ກີ່ໂມງ. ຕອນນີ້ເຮົາມາຮອດວັດເປັນທີ່ຮຽບຮ້ອຍເນາະ. ບັນຍາກາດຄືຊຸ່ມເຢັນດີຄັກເນາະ ຢູ່ວັດກະລົດຫຼາຍປົກກະຕິເລີຍເນາະ. ສ່ວນຫຼາຍກໍຄືເຂົາເຈົ້າກໍມາຂໍພອນຄືເຮົານີ້ແຫຼະເນາະ. ສ່ວນຫຼາຍກະມາຂໍພອນ ບາງຄົນກະມາຂໍລູກຂໍເຕົ້າອີ່ຫຍັງຕ່າງໆເນາະ ແລ້ວແຕ່. ບາງຄົນກະມີເຈດຕະນາມາເຮັດບຸນ ໂດຍສະເພາະຄືນຸ່ນເນາະ ມາເຮັດບຸນ ແລ້ວກະຮູ້ສຶກວ່າປ່ຽນແປງຫຼາຍເນາະ. ດຽວຊິພາພີ່ນ້ອງເຂົ້າໄປເບິ່ງຂ້າງໃນເນາະ ແຕ່ວ່າເຮົາຊິໄປຊື້ເຄື່ອງທານກ່ອນ ກ່ອນເຂົ້າໄປໃນເນາະ. ບັນຍາກາດດຽວນີ້ຮູ້ສຶກວ່າປ່ຽນໄປຫຼາຍເນາະ ເພາະວ່າເຂົາເຈົ້າສ້າງອັນນີ້ອັນນັ້ນເພີ່ມເຕີມເນາະ ຂຶ້ນມາຢູ່ພາຍໃນວັດ. ນີ້ ອັນນີ້ກະແລ້ວແຕ່ຄວາມສັດທາຂອງເຮົາເນາະ ເຮົາມັກບໍ່. ສັ່ງມາໄວ້ແນວນີ້ເນາະ ສັ່ງມານີ້ ສັ່ງມາຫຼາຍໆ ນີ້ ຄົນອອກບໍ່ມີ ເພິ່ນຈະໄປປ່ອຍລາຄາຕ່ຳ ລາຄາທີ່ເຮົາກຳໄລ. ອັນນີ້ກະ ຄັນສົມມຸດວ່າເຮົາບໍ່ເອົາສິ້ນເອົາຜ້າບ່ຽງມາ ເຮົາກໍສາມາດມາເຊົ່າໄດ້ເນາະ ຢູ່ຈຸດນີ້ເລີຍ. ນີ້ເຮົາຊິຮັບເຄື່ອງທານ ຮັບທຽນມາຫຍັງບ່ອນນີ້ເນາະ. ເຮົາໜ້າຈະເອົາບ່ອນນີ້ແຫຼະ ນີ້ເປັນຫຼອດໄຟກໍມີ ຫຼອດໄຟເຄື່ອງທານເນາະ ເຮົາມາເອົາຢູ່ໜ້າວັດເລີຍ ແບບຊີ້. ນີ້ນຸ່ນຈະເອົາເປັນຫຼອດໄຟເນາະ ໜຶ່ງ ແລ້ວກໍນ້ຳໜຶ່ງ ໄປທານເນາະ. ຖືກ 880 ປາຍພັນນີ້ແຫຼະ. ດຽວຖ້າແປັບໜຶ່ງ ເຂົາເຈົ້າທອນເງິນ ຄົນມາເລື້ອຍໆເນາະ. ມື້ວານກໍມາ ມື້ນີ້ກໍມາ ມື້ແຮງ ບໍ່ແມ່ນ ໄປວັນນີ້ຕິ. ຄົນກໍມາຂໍພອນຢູ່ວັດນີ້ຫຼາຍທຸກມື້ເນາະ. ຂອບໃຈ. ຫຼັງຈາກທີ່ເຮົາຊື້ເຄື່ອງສັງຄະທານແລ້ວເນາະ ເຮົາກໍໄດ້ມາທານ ມາຖວາຍຢູ່ພາຍໃນວັດເນາະ ແລ້ວກໍໄດ້ສ່ຽງໂຊກ ໄດ້ເຮັດບຸນຫຍັງຕ່າງໆ ບໍ່ໄດ້ຖ່າຍມື້ກີ້ ກໍຄືຕອນນີ້ແລ້ວເປັນທີ່ຮຽບຮ້ອຍເນາະ ກໍຈະໄດ້ກັບບ້ານກັນແລ້ວ. ວ່າເຮົາເດີນທາງມາໄກ ອີກຢ່າງກໍຄືເຮົາຂີ່ລົດຈັກມາເນາະ ແລ້ວບັດນີ້ໄກແດ່ ແລ້ວກໍທຳບຸນແລ້ວ ແລ້ວກໍມັດແຂນ ມັດແຂນແລ້ວກໍໜ້າຈະໄດ້ກັບບ້ານເນາະ. ເສັ້ນທາງເດີມນັ້ນແຫຼະ ທີ່ພີ່ນ້ອງເຫັນຕອນມາເນາະ ຄ່ອນຂ້າງຍາກລຳບາກ ກ່ອນຈະມາຮອດມາເຖິງຢູ່ວັດສັກສິດແຫ່ງນີ້ເນາະ ບໍ່ແມ່ນງ່າຍ ເພາະວ່າບ້ານເຮົາມັນໄກແມ່ນບໍ່? ນີ້ ດຽວຊິພາພີ່ນ້ອງເບິ່ງຄວາມສວຍງາມບໍລິເວນວັດເນາະ ວ່າມາປີກາຍ ມາປີນີ້ແຕກຕ່າງປະມານໃດ. ຕອນນີ້ຍ່າງພາພີ່ນ້ອງທົວ ຍ່າງເລາະແຖວວັດ ແລ້ວກະຈະພາກັບເນາະ. ນີ້ ມາເລື້ອຍໆເລີຍ ຄົນທີ່ຈະມາວັດແຫ່ງນີ້ນະພີ່ນ້ອງ ມາເປັນກຸ່ມເປັນແກ້ງເນາະ ມາຫຼາຍຄົນ ມາເຮັດບຸນ. ຂະໜາດນຸ່ນມານີ້ບໍ່ແມ່ນວັນເສົາວັນທິດເດ້ ຄັນວ່າມາເສົາອາທິດໜ້າຈະບໍ່ໄດ້ເຂົ້າເນາະ ຫຼາຍຄົນໂພດ. ເດ້ ເຂົາເຈົ້າມີການແກ້ເຄາະແກ້ຫຍັງເນາະ ຢູ່ຕາມນີ້ ບໍລິເວນນີ້ເນາະ. ອັນນີ້ກະພາພີ່ນ້ອງມາເບິ່ງແຖວວັດເນາະ ດຽວນີ້ເປັນປະມານນີ້ກັນລະ. ບໍລິເວນອ້ອມຂ້າງວັດເນາະ. ນຸ່ນກໍບໍ່ໄດ້ບູຊາເອົາຫຍັງກັບເມືອຕ້ອນພໍ່ແມ່ເນາະ ນອກຈາກສາຍສິນ ບູຊາເອົາເມືອເນາະ ຕ້ອນພໍ່ແມ່ ມັດແຂນໃຫ້ຢູ່ດີມີແຮງ. ນີ້ ບໍລິເວນວັດເນາະ ຕອນນັ້ນເຂົາເຈົ້າຈອດລົດທາງໜ້ານີ້ ແຕ່ວ່າດຽວນີ້ບໍ່ມີແລ້ວເນາະ ບໍ່ມີລົດມາຈອດ ເພາະວ່າມື້ນີ້ເຮົາມາເປັນມື້ ວັນພຸດເນາະ ລົດບໍ່ຫຼາຍ. ດຽວນີ້ເຂົາເຈົ້າ ນີ້ອັນປັບແຕ່ງຄ່ະ ນີ້ ອັນນີ້ສ້າງໃໝ່ນີ້ ມີສັດທາເຂົາເຈົ້າມາສ້າງໃຫ້ເດ້ ເປັນມ້າເປັນຫຍັງຈັ່ງຊີ້. ສັດທາສ່ວນຫຼາຍ ໂອ້ ຢູ່ຫຼວງພະບາງ ຢູ່ວຽງພຸ້ນເນາະ ຢູ່ບ່ອນໃກ້ໆ ເຂົາເຈົ້າມາ. ແລ້ວກໍວັດແຫ່ງນີ້ມັນສັກສິດ ຄືເວົ້າຫັ້ນແຫຼະ ຜູ້ໃດມາຂໍພອນແລ້ວໄດ້ດັ່ງໃຈ ເຂົາເຈົ້າກໍໄດ້ດັ່ງຫວັງເນາະ ເຂົາເຈົ້າກໍມາສ້າງໃຫ້ເດ້. ຄືອັນນີ້ສ້າງເດ້ ທ່ານບຸນຖົມ ວີວັນເນາະ ເຂົາເຈົ້າມາສ້າງ. ອັນນັ້ນແມ່ນຄົນຢູ່ເມືອງໄຊເນາະ ຢູ່ໝູ່ບ້ານວ່າຊັ້ນ ຢູ່ເມືອງໄຊ ຢູ່ເມືອງນຸ່ນຢູ່ເນາະ ເຂົາເຈົ້າມາສ້າງ. ສ່ວນຫຼາຍຜູ້ໃດກະຢາກໄດ້ບຸນເນາະ ລວຍແລ້ວກະມາທຳບຸນທຳທານແຮ່ງໄດ້ຫຼາຍເນາະ. ນຸ່ນກະມັກມາເຮັດບຸນ ຍ້ອນວ່າບາງເທື່ອກໍມີແນວທຸກໃຈເນາະ ຫຼາຍສິ່ງຫຼາຍແນວເວົ້າບໍ່ໄດ້ຄົນເຮົາ ແລ້ວກໍມາທຳບຸນແກ້ເຄາະແກ້ນາມໃຫ້ໝົດໄປເນາະ. ແຕ່ວ່າເດີນທາງມາຄ່ອນຂ້າງຍາກລຳບາກໃນຊ່ວງນີ້ ເພາະວ່າເຂົາເຈົ້າເລີ່ມສ້ອມແປງທາງຈາກຕົວເມືອງເມືອງໄຊມາຮອດເມືອງຫຼາເນາະ. ບາງຈຸດກໍຍັງເປັນທາງເກົ່າ ຍັງດີຢູ່ ຍັງແບບໂຄະໆຄະໆ ໂອເຄຢູ່ ແຕ່ວ່າບາງຈຸດໜັກໂພດເນາະ ຄືພີ່ນ້ອງເຫັນນີ້ແຫຼະ. ວ່າຄລິບວິດີໂອນີ້ເນາະ ນຸ່ນກໍໄດ້ພາພີ່ນ້ອງເດີນທາງໃນຮອບຫຼາຍເດືອນເນາະ ມາທຳບຸນຢູ່ຕ່າງເມືອງເນາະ ຈາກບ້ານນຸ່ນຢູ່ອອກມາໃນເມືອງປະມານ 32 ຫຼັກ ແລ້ວກໍຈາກໃນເມືອງມາເມືອງຫຼາ 28 ຫຼັກເນາະ ປະມານ 50 ປາຍ 60 ນີ້ແຫຼະ. ແລ້ວກໍເຮົາເດີນທາງປະມານນີ້ ກະມື້ນີ້ກະຂໍອະນຸຍາດເດີນທາງກັບບ້ານເນາະພີ່ນ້ອງ. ຖືວ່າຄລິບວິດີໂອນີ້ຂໍອະນຸຍາດປິດພຽງເທົ່ານີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບນີ້ຈົນຈົບ ແລະ ຄອມເມັນໃຫ້ກຳລັງໃຈນຸ່ນຕະຫຼອດມາເນາະ. ອີ່ມບຸນອີ່ມໃຈ. ບາຍບາຍ ກັບບ້ານກ່ອນ.